ການອັດສຽງສຳລັບຜູ້ເລີ່ມຕົ້ນ ຫຼືວ່າ beginner ນັ້ນເຮັດຈັ່ງໃດ ແລະ ຕ້ອງການອຸປະກອນໂປຣແກຣມຫຍັງແດ່? ດຽວເຮົາມາຕິດຕາມກັນ. ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ລາຍການ Inside the Studio ເນາະ. ກ່ອນອື່ນກະຢາກໃຫ້ທຸກຄົນເຮັດວຽກບ້ານກ່ອນເນາະ, ກະຄືຢ່າລືມ subscribe ກົດ notification bell ແລ້ວກະກົດ like ຫຼືວ່າ share ຕໍ່ເນາະ, ຫຼືວ່າ follow ພວກເຮົາທີ່ Instagram ແລ້ວກະ Facebook Inside the Studio ຫຼືວ່າໃນຫ້ອງອັດເນາະ. ມື້ນີ້ຄອນເທັນຂອງເຮົາກໍກ່ຽວກັບການອັດສຽງ. ຖ້າຫາກວ່າເປັນ beginner ຫຼືວ່າຜູ້ເລີ່ມຕົ້ນໃໝ່ທີ່ບໍ່ຮູ້ຫຍັງເນາະ ກ່ຽວກັບການອັດສຽງ ແຕ່ວ່າຢາກອັດສຽງທີ່ໄດ້ຄຸນນະພາບ, ເຮົາຕ້ອງມີອຸປະກອນຫຍັງແດ່ ແລ້ວກະໂປຣແກຣມແນວໃດແດ່ ເຮັດຈັ່ງໃດແດ່. ມື້ນີ້ເຮົາຈະມາລົງເລິກກ່ຽວກັບວ່າເຮົາຈະເຮັດຈັ່ງໃດຈຶ່ງໄດ້ສຽງທີ່ຄຸນນະພາບເນາະ. ໜຶ່ງກໍແມ່ນເຮົາຕ້ອງມີຄອມເນາະ ຫຼືວ່າອາດຈະເປັນແລັບທັອບ ຫຼືວ່າເດັສທັອບກໍໄດ້. ແລ້ວກໍມີສະຖານທີ່ທີ່ວ່າງຽບເນາະ, ງຽບພໍສົມຄວນເນາະ, ບໍ່ວ່າຈະເປັນຫ້ອງນອນທີ່ວ່າໄກຈາກຖະໜົນ ຫຼືວ່າຫ້ອງໃດກໍໄດ້, ຫ້ອງການບໍ ຈັ່ງຊີ້ເນາະ, ບ່ອນທີ່ງຽບໆແດ່. ແລ້ວກໍມີໂປຣແກຣມເນາະ ເອີ້ນວ່າ DAW ເນາະ, ຫຍໍ້ມາຈາກ Digital Audio Workstation ເຊິ່ງໂປຣແກຣມເປັນໂຮສຫຼັກໆ ທີ່ວ່າເຮົາຈະໃຊ້ຕັດຕໍ່ອັດຕ່າງໆ, ບໍ່ວ່າຈະເປັນ Pro Tools, Cubase, Sonar, Presonus, Reaper, Ableton ເນາະ. ແລ້ວກະອີກຫຼາຍໆອັນ, ແລ້ວກະມີໄມໂຄຣໂຟນອັນໜຶ່ງ, ໄມໂຄຣໂຟນກະມີອີກຫຼາຍຊະນິດອີກໃດ໋, ແຕ່ວ່າເຮົາຈະເອົາເປັນໂຕງ່າຍໆກໍແລ້ວກັນເນາະ, ໄມໂຄຣໂຟນຊະນິດໄດນາມິກ, ແລ້ວກະມີສາຍໄມເນາະ ຫຼືວ່າຄັນຢາກໃຊ້ຂາຕັ້ງໄມກໍໄດ້, ຊື້ຂາຕັ້ງໄມເພີ່ມ. ແລ້ວກະນອກຈາກນັ້ນກໍມີ Audio Interface ຫຼືວ່າທີ່ຄຳສັບເຮົາໃຊ້ທົ່ວໄປກໍແມ່ນ Sound Card ເນາະ, ທີ່ວ່າຈະຕໍ່ໄມເຂົ້າໄປ ແລ້ວກະສຽບຜ່ານ USB ເຂົ້າໄປໃນຄອມເພື່ອຈະອັດສຽງ. ນອກຈາກນັ້ນກໍແມ່ນຕ້ອງມີ ອາດຈະມີລຳໂພງ ຫຼືວ່າຫູຟັງເນາະ ເພື່ອຈະໄດ້ ເວລາເຮົາອັດໄປແລ້ວກໍຈະໄດ້ຟັງຄືນເນາະ ວ່າເຮົາອັດຫຍັງໄປເນາະ ປະມານນັ້ນ. ກະເທົ່ານັ້ນແຫຼະ ປະມານເລື່ອງອຸປະກອນ. ແຕ່ວ່າບັດນີ້ເຮົາຊິລົງເລິກກ່ຽວກັບວ່າເຮົາຊິຕັ້ງຄ່າຂອງແຕ່ລະຊະນິດ ແຕ່ລະເຄື່ອງມືໄດ້ຈັ່ງໃດ ທີ່ໂປຣແກຣມເປີດໂປຣເຈັກຈັ່ງໃດ, ຕັ້ງຄ່າຢູ່ທີ່ Audio Interface ຈັ່ງໃດເນາະ ທີ່ໄມຈະບໍ່ແຕກບໍ່ຫຍັງ. ສະນັ້ນເຮົາມາລົງເລິກກັນເລີຍ ແລ້ວກະມາເບິ່ງວ່າແຊມເຮັດຈັ່ງໃດເນາະ ເວລາອັດສຽງ. ໂອເຄທຸກຄົນ, ດຽວນີ້ເຮົາກະຢູ່ໜ້າຈໍຄອມແລ້ວເນາະ. ກະກ່ອນອື່ນກະເປີດໂປຣແກຣມ ເຊິ່ງແຊມກະໄດ້ເປີດໄວ້ກ່ອນແລ້ວໃຫ້ມັນໂຫຼດເນາະ. ໂປຣແກຣມທີ່ແຊມໃຊ້ທີ່ເປັນ DAW ຫຼືວ່າ Digital Audio Workstation ກະແມ່ນ Pro Tools ເນາະ. ດຽວນີ້ກະແມ່ນເວີຊັນ 12 ຫຼືວ່າ Pro Tools Ultimate ເຊິ່ງເປັນອອບຊັນທີ່ວ່າເຕັມເນາະ, ມີອອບຊັນເຕັມ. ກະມາ ເຮົາກະເປີດໂປຣເຈັກໃໝ່ ເຊິ່ງໂປຣແກຣມອື່ນໆກະຄ້າຍໆຄືກັນຢູ່ແລ້ວເນາະ, ເອົາບໍ່ວ່າຈະເປັນ Cubase, Sonar, Ableton ກະຊິຄ້າຍໆກັນ. ກ່ອນອື່ນເຮົາຈະເຮັດວຽກ ເຮົາກໍຕ້ອງເປີດໂປຣເຈັກໃໝ່, ມາ File ເທິງໆ Create New ແລ້ວຈະມີໜ້າຕ່າງຂຶ້ນມາໃຫ້ເຮົາຂຽນຊື່ໂປຣເຈັກເຮົາ. ໃນຂະນະນີ້ເຮົາຊິຂຽນວ່າ EP 1 Mic Setup ເນາະ, ອັນນີ້ກໍແລ້ວແຕ່ທຸກຄົນຈະຂຽນແນວໃດເນາະ, ເປັນຊື່ເພງບໍ ອີ່ຫຍັງຕ່າງໆ. ແລ້ວຕໍ່ມາກໍຈະມີຂຽນວ່າເຮົາຊິເອົາໄວ້ໃສເນາະ, ເຮົາກໍເລືອກວ່າຢູ່ hard disk ທ້ອງຖິ່ນ ຫຼືວ່າ local storage ເນາະ. ເຮົາກໍມາ set up setting ວ່າເຮົາຊິເອົາຄວາມລະອຽດຄຸນນະພາບຂອງສຽງຫຼາຍໜ້ອຍສ່ຳໃດ, ຄ້າຍໆຄືກັນກັບຖ່າຍຮູບແຫຼະເນາະ, ເຮົາຊິເອົາເປັນຄຸນນະພາບສູງ ເຮົາກໍຕ້ອງເສຍເນື້ອທີ່ສູງໃນ hard disk ເຮົາເນາະ. ໂຕນີ້ເຮົາຈະເຊັດໄວ້ 48 ເນາະ, ມັນມີ 44.1, 48, 88, 96 ເປັນກິໂລເຮີດເນາະ kHz. 48 ນີ້ກໍຈະເປັນມາດຕະຖານຂອງອັດສຽງເພື່ອໃຊ້ໃນວິດີໂອ ຫຼືວ່າຮູບເງົາຫຍັງຕ່າງໆ ເປັນມາດຕະຖານ 48K ເນາະ. ແລ້ວກໍຈະເລືອກເປັນ Wave ເນາະ, ເປັນ AIFF ກໍໄດ້ຄັນໃຊ້ Mac ແຕ່ວ່າສ່ວນຫຼາຍກໍຈະເປັນ Wave. Bit Depth ເນາະ ກໍແມ່ນຄວາມລະອຽດຂອງສຽງ ເວລາ capture ເຂົ້າໄປເປັນດິຈິຕອນເນາະ, ມັນຈະລະອຽດສ່ຳໃດ, ຄ້າຍໆຄືພິກເຊລຂອງຖ່າຍຮູບນີ້ແຫຼະ ວ່າພິກເຊລລະອຽດສ່ຳໃດ. 24 ບິດ ສ່ວນຫຼາຍເນາະ ເປັນມາດຕະຖານຂອງວິດີໂອ. ນອກນັ້ນກໍໂອເຄໝົດລະ. Create ມັນກໍຈະໃຫ້ເຮົາຊອກວ່າເຮົາຊິເອົາໂປຣເຈັກນີ້ໄວ້ hard disk ໃດ ຫຼື folder ໃດເນາະ. ຕອນນີ້ເຮົາກໍຊິເອົາໄວ້ຢູ່ໃນ Work ເຮົາ set up ໄວ້ລະ Intra Studio ໂອເຄ Save ແລ້ວມັນກໍຈະເອົາ folder ໄວ້ໃນຫັ້ນ. ມາປຸບເນາະ Pro Tools ເນາະ ເພື່ອມັນຈະເປັນຈໍວ່າງ ກໍຈະມີ track ຕົວໜຶ່ງທີ່ວ່າອ້າຍເຊັດໄວ້ ແຊມເຊັດໄວ້ເນາະ ເປັນໃຫ້ມັນທຸກໂປຣເຈັກທີ່ເປີດມາ ມັນຈະມີໂຕຄລິກ ຫຼື Metronome ມາແລ້ວ. ແຕ່ໃນມື້ນີ້ເຮົາຈະບໍ່ໃຊ້ ເຮົາຈະລີ້ໄວ້ກ່ອນເນາະ. ສະນັ້ນເປີດມາປຸບ ຈະເປັນໜ້າຕ່າງແບບນີ້ ຈະບໍ່ມີຫຍັງເລີຍ ວ່າງເປົ່າ. ສະນັ້ນເຮົາກໍຈະ create track ໃໝ່ ເຮົາຈະມາເທິງໆ track ແລ້ວກໍ new ເຮົາຈະສ້າງວ່າຈະເອົາຈັກ track ເນາະ ເຮົາກໍໃນທີ່ນີ້ເຮົາຈະເປັນ track ດຽວ ແລ້ວເປັນ mono ຫຼື stereo ຫຼືເປັນ 5.1 ແບບຕ່າງໆ ແລ້ວແຕ່ລະບົບຂອງແຕ່ລະຄົນວ່າມີ option ຫຼາຍສ່ຳໃດເນາະ. ເປັນ mono ແລ້ວເປັນ audio track ຕົວນີ້ ແລ້ວກໍຈະຕັ້ງຊື່ກໍໄດ້ເນາະ ເຮົາອາດຈະວ່າ mic 1 ບໍ ຈັ່ງຊີ້ ແລ້ວ create ຈະເປັນ track ມັນຈະນ້ອຍດຽວນີ້ ດຽວຂໍແຊມຂະຫຍາຍໃຫ້ມັນໃຫຍ່ດີກວ່າ. ໂອເຄ ດີຂຶ້ນເນາະ. ແລ້ວຕອນນີ້ເຮົາກໍຈະມາເລືອກ ກ່ອນເຮົາຈະເອົາໄມເຫັນສັນຍານເຂົ້າ ເຮົາຈະຕ້ອງເບິ່ງວ່າ input ເຊິ່ງໂຕນີ້ແມ່ນ input ແມ່ນທາງເຂົ້າເນາະ ກໍຄືໄມເຮົາສຽບໃສ່ຮູໃດຂອງ sound card ເຮົາ ຫຼືວ່າ audio interface ເນາະ. ມັນ audio interface ເຮົາຈະຮັບໄດ້ຈັກຮູ ມັນກໍຈະຂຶ້ນມານີ້ໝົດເນາະ. ສະນັ້ນເຮົາຈະເອົາໄມທີໜຶ່ງເນາະ ຊ່ອງທີໜຶ່ງຂອງ audio interface ເຮົາ. ຫຼັງຈາກນັ້ນເຮົາຈະມາເລືອກ output ເວລາເຮົາເປີດຄື້ນມັນຈະອອກຢູ່ຊ່ອງໃດເນາະ. ອັນນີ້ຂອງແຊມຈະເບິ່ງສັບສົນໜ້ອຍໜຶ່ງ ເພາະວ່າມັນມີຫຼາຍຊ່ອງເນາະ ແຕ່ວ່າດຽວນີ້ເຮົາຈະຈຳກັດຢູ່ທີ່ຊ່ອງໜຶ່ງ ສອງ ເທິງໆນີ້ເນາະ ຈະເລືອກຮຽບຮ້ອຍລະ. ສະນັ້ນດຽວນີ້ເຮົາກໍເກືອບຈະພ້ອມທີ່ຈະອັດແລ້ວ. ຫຼັງຈາກນັ້ນເຮົາກໍຈະມາເບິ່ງສັນຍານທາງນອກເຮົາເນາະ ວ່າໄມເຮົາສຽບລະຫຍັງ. ກະໄມທີ່ແຊມໃຊ້ເນາະ ກໍຈະແມ່ນ Shure SM58 ເນາະ ຈະເປັນໄມມາດຕະຖານຮ້ອງສົດສຳລັບນັກຮ້ອງທີ່ວ່າມີຊື່ດັງ ເປັນໄມຕຳນານໜຶ່ງ ແລ້ວກະລາຄາບໍ່ແພງເນາະ ຕົວນີ້. ເຮົາກໍເອົາສາຍໄມສຽບເຂົ້າໄປເນາະ. ສາຍໄມຕົວນີ້ກໍຈະແມ່ນສາຍໄມລຸ້ນດີທີ່ແຊມໃຊ້ສັ່ງພິເສດເນາະ. ຫົວໄມກໍຈະແມ່ນຍີ່ຫໍ້ Neutrik ເຊິ່ງວ່າຫຼາຍໆຄົນໃນວົງການ ເພິ່ນໃຊ້ໃນງານສົດຕ່າງໆ ຄອນເສີດ ກໍຈະຮູ້ຈັກ Neutrik ດີເນາະ. ແລ້ວກະສຽບເຂົ້າໄປແນວນີ້ ແລ້ວກະອີກຟາກໜຶ່ງຂອງສາຍໄມກໍຈະສຽບເຂົ້າໄປໃນ audio interface ເຊິ່ງ audio interface ຂອງແຊມທີ່ໃຊ້ໃນການສາທິດຕົວນີ້ເນາະ ກະແມ່ນຍີ່ຫໍ້ Focusrite ລຸ້ນ Scarlett 6i6 ເນາະ ເຊິ່ງສາມາດເຂົ້າໄດ້ຫົກ ແລ້ວກະອອກໄດ້ຫົກ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າສາມາດອັດໄດ້ຫົກຊ່ອງພ້ອມກັນ ຈັ່ງຊີ້ ມີຫຼາຍນັກດົນຕີເບາະ ພ້ອມກັນຫຼາຍຄົນ ຍົກຕົວຢ່າງເນາະ. ຍີ່ຫໍ້ຕົວນີ້ກໍຈະມາຈາກອັງກິດເນາະ Focusrite ແຕ່ຈະຜະລິດຢູ່ຈີນເນາະ ເພິ່ນປະກອບຢູ່ຈີນ ແຕ່ວ່າເປັນດີໄຊຂອງອັງກິດ ແລ້ວກໍແບຣນຂອງອັງກິດ. ລາຄາກໍບໍ່ແພງຕົວນີ້ເນາະ ມີຫຼາຍລຸ້ນໃຫ້ເລືອກ. ສະນັ້ນເມື່ອເຮົາສຽບໄມເຂົ້າໄປແລ້ວ ເຮົາກໍຕ້ອງປັບເກນເນາະ. ກ່ອນອື່ນເຮົາຈະເບິ່ງຢູ່ Pro Tools ເນາະ ເວລາເຮົາຈະປັບສຽງໄມວ່າແຮງຄ່ອຍເນາະ ເຂົາຈະເອີ້ນວ່າເກນໄມເນາະ. ເຮົາກໍຈະມາບີບ record ໃຫ້ມັນພ້ອມວ່າ record ໄມມັນກໍຈະກະພິບແນວນີ້ ແລ້ວກໍບີບ mute ໄວ້ ເພື່ອວ່າເຮົາຈະບໍ່ຢາກໄດ້ຍິນສຽງອອກມາ ຈັ່ງໃດມັນຊິຫອນ ໄມຊິຫອນເນາະ ອອກຈາກລຳໂພງ. ເຮົາກໍເບິ່ງບາດນີ້ ເວລາເຮົາປັບໄມເນາະ ເຮົາກໍຈະເບິ່ງມີເຕີເນາະ ວ່າມັນແຮງຄ່ອຍສ່ຳໃດ. ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ສີ່ ຮັລໂຫຼ ຮັລໂຫຼ ປະມານນີ້ເນາະ ເອົາມາເກນຂຶ້ນ ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ. ເຮົາຈະເອົາຮ້ອງແຮງໆບາດໜຶ່ງ ເພື່ອວ່າເຮົາກັນໄວ້ວ່າ ສົມມຸດວ່າເຮົາອັດໄປແລ້ວຢູ່ດີເຮົາຢາກຮ້ອງແຮງກັບບ່ອນຈັ່ງຊີ້ ບໍ່ວ່າຈະເປັນການສະແດງອັນໃດອັນໜຶ່ງບໍ ຫຼືວ່າອັດພາກສຽງໜັງບໍ ຫຼືວ່າອັດເພງກໍຕາມ ມີທ່ອນແຮງທ່ອນຄ່ອຍເນາະ ເຮົາຈະເຜື່ອທ່ອນແຮງໄວ້ກ່ອນ ບໍ່ໃຫ້ມັນແຕກ. ຮັລໂຫຼ ຈັ່ງຊີ້ ຄັນມັນແຕກມັນຈະສະແດງ ຮັລໂຫຼ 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 ມັນຈະແຕກປະມານນັ້ນເນາະ. ສະນັ້ນເຮົາເອົາລົງໄວ້ເຜື່ອປະມານນີ້ກໍໜ້າຈະໂອເຄ. ຮັລໂຫຼ ຮັລໂຫຼ ເນາະ ເຜື່ອທ່ອນແຮງໄວ້. ບັດນີ້ເຮົາກໍພ້ອມທີ່ຈະອັດລະ ເຮົາລອງອັດເບິ່ງເນາະ. ກ່ອນອື່ນເຮົາຈະປ່ຽນໜ້າຕ່າງເນາະ ໄປເບິ່ງໜ້າຕ່າງ ເຂົາເຈົ້າເອີ້ນວ່າໜ້າຕ່າງ edit. ໂອເຄ ເຮົາກົດໃຫ້ປຸ່ມມີເຕີມັນອອກ ເພາະເມື່ອກີ້ມັນແດງ ແຕ່ມັນບໍ່ແດງແລ້ວ ດຽວນີ້ເຮົາກົດອອກ. ພ້ອມທີ່ຈະອັດແລ້ວເນາະ ເຮົາກໍມາກົດ record ມັນບອກວ່າພ້ອມລະ ມັນກະພິບ ເຮົາກໍບີບ play ເພື່ອຈະອັດເນາະ. ຄັນເຮົາໄປເຫັນເປັນເສັ້ນສີສົ້ມແນວນີ້ ກໍໝາຍຄວາມວ່າມັນກຳລັງອັດຢູ່ ແລ້ວທຸກຄົນກໍອາດຈະສັງເກດເຫັນວ່າເປັນເວບອອກມາແລ້ວເນາະ. ດຽວ ແມ່ນລະ ເຫັນເປັນເວບອອກມາລະ. ຮັລໂຫຼ ໜຶ່ງ ສອງ ສາມ ສີ່ ຮັລໂຫຼ ໜຶ່ງ ສອງ inside the studio ໃນຫ້ອງອັດ inside the studio ເຮີ້ຍ ເຮີ້ຍ ໜຶ່ງ ສອງ ສາມ ສີ່ ຮັລໂຫຼ ຮັລໂຫຼ. Stop ກໍຖືວ່າຢຸດອັດ. ແລ້ວບັດນີ້ເຮົາລອງມາຟັງເບິ່ງ ເຮົາກໍຕ້ອງກົດເອົາ record ອອກ ແລ້ວກໍເອົາ mute ອອກເນາະ. Mute ກໍໝາຍຄວາມວ່າປິດສຽງໄວ້ເນາະ. ມາລອງອັດເບິ່ງ ຟັງເບິ່ງເນາະ ເປັນແນວໃດ. ໜຶ່ງ ສອງ ສາມ ສີ່ ຮັລໂຫຼ ໜຶ່ງ ສອງ inside the studio ໃນຫ້ອງອັດ inside the studio ເຮີ້ຍ ເຮີ້ຍ ໜຶ່ງ ສອງ ສາມ ສີ່. ສຽງຖືວ່າສຽງໂອເຄເນາະ ຮັລໂຫຼ ຮັລໂຫຼ ກໍຖືວ່າບໍ່ພີກ ຫຼືວ່າບໍ່ແດງນະ ບໍ່ແຕກ ຖືວ່າໃຊ້ໄດ້ເນາະ. ອັນນັ້ນກໍແມ່ນການອັດແບບ beginner ຫຼືວ່າແນະນຳຜູ້ທີ່ວ່າເລີ່ມຕົ້ນໃໝ່ໆໃນການອັດສຽງ ວ່າຈະເຮັດແນວໃດ ໃຊ້ອຸປະກອນແນວໃດ ແລ້ວກໍ set up ໂປຣເຈັກໃນໂປຣແກຣມແນວໃດເນາະ. ຖ້າມີຄອມເມັນ ຫຼືວ່າຄຳຖາມຕື່ມ ກໍສາມາດຄອມເມັນກັນມາໄດ້ທາງລຸ່ມ ໃນ comment section ເນາະ ທາງລຸ່ມ. ຂອບໃຈຫຼາຍ. ເປັນຈັ່ງໃດທຸກຄົນ? ຫຼັງຈາກທີ່ໄດ້ຮຽນຮູ້ກ່ຽວກັບການອັດສຳລັບ beginner ຫຼືວ່າຜູ້ເລີ່ມຕົ້ນໃໝ່ເນາະ, ຫວັງວ່າທຸກຄົນຈະໄດ້ຂໍ້ມູນທີ່ມີປະໂຫຍດສຳລັບການນຳເອົາໄປໃຊ້ເນາະ ໃນໂປຣເຈັກຂອງຕົວເອງ. ກະຈັ່ງໃດກໍຕາມ ກະຂໍຝາກ Inside the Studio ນຳທຸກຄົນເນາະ, ກົດໄລ ແຊ ແລ້ວກະ subscribe ທີ່ຊ່ອງ YouTube ຂອງເຮົາເນາະ, ແລ້ວກະທີ່ Facebook Instagram ຂອງ Inside the Studio. ຈັ່ງໃດກະເຈີກັນໃໝ່ເທື່ອໜ້າ, ພົບກັນໃໝ່ກັບ Inside the Studio.